ແຕ່ພີ້ງາມກວ່າ ງາມກວ່າ ງາມຕາດນະ ສຸດຍອດ ສຸດຍອດ. ຕອນນີ້ມາຮອດສະຖານທີ່ຈອດລົດ ກໍຄືຈະມີຄຳຂວັນຕ້ອນຮັບບັນດາທ່ານເຂົ້າສູ່ແຫຼ່ງທ່ອງທ່ຽວຕາດທຳມະຊາດນ້ຳຕົກຕາດສຽງລື. ໃຫ້ເຈົ້າຈີກໄວ້ຊະ ບໍ່ເອົາກໍໄດ້ເດ້ຕິ ເພິ່ນບໍ່ໄດ້ຖາມຢູ່ພຸ້ນ. ອັນນີ້ກ້າວເຂົ້າມາໃນ ເປັນປ່າໄມ້ສູງໃຫຍ່ຍາວ. ຕ່ຳແລ້ວນະ ຍາມແລງລະມາໄດ້ເນາະ. ຈຸດແລ້ວເນາະ ຈຸດນັດພົບແລ້ວຕອນນີ້ນະ. ໂອ້ ໝ່ອງຈອດລົດບັກງາມ. ໄປດັງນ້ອງບໍ່ຂຶ້ນ ຂຶ້ນນຳດຽວໝົດ. ມາລະ ເມື່ອຍ ມັນຈະອອງກ່ອຍບໍ່ດຽວ. ນະ ເຂົາຫາມລົງມາດອກ ຂຶ້ນນຳດຽວໝົດ. ຕອນນີ້ມາຮອດສະຖານທີ່ຈອດລົດ ກໍຄືຈະມີຄຳຂວັນຕ້ອນຮັບບັນດາທ່ານເຂົ້າສູ່ແຫຼ່ງທ່ອງທ່ຽວຕາດທຳມະຊາດນ້ຳຕົກຕາດສຽງລື ເມືອງບົວລະພາເດີ ແຂວງຄຳມ່ວນຂອງພວກເຮົາ. ອັນນີ້ແມ່ນຫີນນີ້ກໍເພິ່ນເອົາມາເດ້ ເກີດຂຶ້ນເອງນະຢູ່ນີ້ນະ. ນີ້ເຫັນບໍ່ ເກີດຂຶ້ນເອງ ກໍເລີຍເອົາປ້າຍມາຕິດໃສ່. ຟັງສຽງນ້ຳຕົກຕາດລະ ເຫັນບໍ່? ພີ້ຫວາ ລົງໄປເບິ່ງຕາດນ້ອຍກ່ອນ ລົງເບິ່ງຕາດນ້ອຍກ່ອນ. ຕົວນີ້ເປັນຕາດລູກເນາະ ຕາດລູກໂຕລຸ່ມທີ່ສຸດ ລຸ່ມຕອນໂຕຕາດ ໂຕສຽງລື ໂຕຂຶ້ນເທິງ ກຳລັງຊິຍ່າງຂຶ້ນໄປ. ໂອ້ ຄັນສ່ຳນີ້ກໍງາມບໍ່ແມ່ນທຳມະດາລະ ງາມບໍ່ແມ່ນທຳມະດາ. ສ່ຳນີ້ນ້ຳໃສດີ ອາກາດກໍໄດ້ໃຈ ນ້ຳກໍຄັກ. ອັນນີ້ແມ່ນຕາດສຽງລືເດີ ເມືອງບົວລະພາ ແຂວງຄຳມ່ວນ. ອັນນີ້ແມ່ນຄັດຊັ້ນລຸ່ມ ຈັກໜ້ອຍຊິເບິ່ງຊັ້ນເທິງວ່າຊິງາມສ່ຳໃດ. ໂອ້ ໄດ້ໃຈ ນ້ຳໃສດີ ອາກາດຄັກ ສົດຊື່ນ ປອດສານພິດ. ເໝາະແກ່ການມາທ່ຽວເນາະ ພາຄອບພາຄົວ ວັນເສົາວັນອາທິດ ວັນພັກຜ່ອນຢ່ອນອາລົມ ມານັ່ງກິນເຂົ້າຊຸມແຊວກັນຢູ່ນີ້. ໂອ້ຍ ຄັກຫຼາຍພີ່ນ້ອງເອີຍ ອາກາດນີ້ ໂອ້ ໄດ້ໃຈຫຼາຍ. ພິເສດອີກອັນໜຶ່ງກໍຄືຕົ້ນໄຮນີ້ມາແຕ່ໃສອີກແບບນີ້ ຕົ້ນໄຮຄືເປັນຈັ່ງຊີ້ອີກບັດນີ້ນະ. ແມ່ນ ແມ່ນຫຍັງອີກ ເຂົາຈັບໄວ້ແທ້ນີ້ ແມ່ນຫຍັງອັນນີ້? ນ້ຳແດງໆ ນ້ຳເດີນທາງ. ຕອນນີ້ມັນ ກ່ອນຊິຍ່າງຂຶ້ນຕາດສຽງລືຕ້ອງໄດ້ ເອົາ ກິນໄວ້ໄດ໋ ກິນໄວ້ໄດ໋. ຫ້າມຫາຍໃຈວ່າຊັ້ນ. ອັນນີ້ຟັງໜ້ອຍໜຶ່ງລະເຈົ້າ. ບໍ່ໄດ້ ບໍ່ໄດ້. ອັນນີ້ຕົ້ນໄຮ. ໂອ້ ເປັນຕົວນີ້ບັດນີ້ ສຳມາງາມແທ້ ຕ່າງບ້ານຕ່າງເມືອງແທ້ເດ້ບັດນີ້ ບໍ່ຄືໃຜ ບໍ່ເຄີຍເຫັນ ໄປຫຼາຍໝ່ອງແລ້ວ. ມາຮອດຈຸດນີ້ກະ ໂອ້ ມີຫີນໂຄໂລຄະເລ ງາມ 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 ງາມ. ນ້ຳຕົກຕາດນະ ເປັນລຳດັບ. ພຸ້ນແຫຼະ ເຮົາຊິຂຶ້ນໄປເທິງສຸດໆພຸ້ນລະ ປະມານເທົ່າໃດແທ້ ຈັກຫຼັກແທ້? 1000 ແມັດ. 1000 ແມັດ ກໍຄື 1 ກິໂລແມັດ. 1 ກິໂລ. 1 ກິໂລ ຊິຂຶ້ນໄປພຸ້ນລະ ສູງໆພຸ້ນລະ. ຈຸດນີ້ກໍມີນ້ຳຕົນຕາດແບບຂັ້ນໄດເນາະ ເປັນຂັ້ນເປັນຂັ້ນໄປ ຂຶ້ນໄປເປັນລຳດັບ ໄປຕໍ່ເລື້ອຍໆ. ໃສ່ເກຍອີກເນາະ ດຽວນັ້ນເນາະ. ອໍ ໄມ້ອີ່ສັງຄືບໍ່ໃຫຍ່ແທ້ ໄມ້ບາກບໍ່ນີ້ ໄມ້ບາກບໍ່? ໂທ້ໆໆໆ ຄືໃຫຍ່ແທ້. ໄມ້ແຄນຫວາ? ໂອ້ ໄມ້ແຄນພີ່ນ້ອງເອີຍ ເລິກຈະພໍ 12 13 ແມັດ ສະບາຍດີນະ. ແຄນ ໄມ້ແຄນເຍີ ແມ່ນສາມອູ້ມບໍ່ນີ້? ທາງກໍສະບາຍເດີ ຍ່າງໄປສະບາຍແບບໄວໆເລີຍກໍໄດ້ ແຕ່ວ່າຂາກັບມາເລີ່ມລອຍເດ້. ໂອ້ ທຳມະຊາດນີ້ງາມອີ່ຫຼີພີ່ນ້ອງເອີຍ ອາກາດກໍເຢັນ ເຢັນ ເຢັນ ເຢັນ. ຕົວນີ້ກໍເປັນຂັ້ນອັນດັບຕໍ່ມາເນາະ. ໂອ້ ສົມວ່າ ສົມວ່າ ສົມຊາວ່າຕາດຊຽງລື. ແຕ່ນ້ຳບໍ່ເຢັນປານໃດເນາະ. ນ້ຳບໍ່ເຢັນຫວາ? ເຢັນຢູ່ ແຕ່ບໍ່ເຢັນປານໃດ. ນ້ຳຕາດກອງຊີບໍ່? ໂອ້ ຕາດກອງຊີເຢັນເດ້ນ້ຳ. ຄວາມງາມຕາດນະ ສຸດຍອດ ສຸດຍອດ. ງາມອີ່ຫຼີ ງາມອີ່ຫຼີ. ຕາມການບອກເລົ່າບອກວ່າ ເພິ່ນວ່າທຸກວັນສິນເນາະ ຈະມີສຽງດັງໄປຮອດປະເທດໄທວ່າຊັ້ນ. ໃຜລະນຳມານະ ນຳມາ ນຳມາລະຫັກລີ້ນຕາດວ່າຊັ້ນນະ ກໍເລີຍວ່າບໍ່ດັງຮອດໄທ. ຕາມການບອກເລົ່າເດີ ອັນນີ້ກໍບໍ່ທັນຊັດເຈນຂໍ້ມູນ. ໂອ້ ຫີນຄະໂລຄະເລ. ໂອ້ ງາມ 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 ພີ່ນ້ອງ ມາຮອດນີ້ ງາມອີ່ຫຼີ ງາມອີ່ຫຼີ. ຜູ້ໃດກໍຈັບໂທລະສັບມາໂລດແຫຼະດຽວນີ້ນະ. ຕາດຊຽງລືເດີ ນີ້ແຫຼະ ມາເປັນຂັ້ນເປັນຂັ້ນ ກໍຖືວ່າຂັ້ນນີ້ກໍເລີ່ມງາມຂຶ້ນແລ້ວ. ນ້ຳກໍໃສໆ ອາກາດກໍເຢັນດີ ຍ່າງ ນີ້ພໍຈະເຫັນມຸມທາງລຸ່ມ. ໃກ້ເທົ່າໃດແຮ່ງສູງຂຶ້ນເທົ່ານັ້ນ ຊັນຂຶ້ນ. ແຕ່ໄດ້ຍິນສຽງຫຍັງວະ? ໄດ້ຍິນສຽງນ້ຳໂຕຕາດ ທຳມະຊາດນົກຮ້ອງ ດັງກ້ອງວິງວັງວິງວັງໄປແຖວນີ້. ໂອ້ ຊັນຂຶ້ນ ຊັນຂຶ້ນແລ້ວ ຂັ້ນໄດກໍໄດ້. ຊິໄປຈຸດນ້ຳໂຕນຕາດທີ່ງາມທີ່ສຸດຄືຕາດຊຽງລືເດີ. ຍາກສ່ຳໃດກໍພາກັນບືນມາ ເພື່ອຢາກເຫັນ ຢາກຮູ້ ຢາກເຫັນ. ສູງຂຶ້ນ ສູງຂຶ້ນ ຂຶ້ນພູພີ່ນ້ອງເອີຍ. ຖ້າຜູ້ໃດສະດວກເນາະ ເຊີນຊວນມາທ່ຽວເດີ. ຕາດຊຽງລື ຢູ່ທີ່ເມືອງບົວລະພາ ແຂວງຄຳມ່ວນ ກໍບໍ່ໄກດອກ ຈາກເທດສະບານເມືອງມາກໍປະມານ 10 ກິໂລແມັດ ກໍບໍ່ໄດ້ໄກ ບໍ່ໄດ້ໄກ. ແຕ່ວ່າຍ່າງຂຶ້ນມານີ້ກໍ 1 ກິໂລແມັດເນາະ. ພວກເຮົາກໍພະຍາຍາມເກັບເອົາພາບບັນຍາກາດ ເພື່ອໄປຝາກໄປບັນດາທ່ານທັງເມື່ອຍທັງເພຍ. ໂອ້ ຕອນນີ້ກຳລັງປີນພູຂຶ້ນເດີ. ເພິ່ນວ່າຍັງອີກ 500 ແມັດຊິຮອດລະ. ເບິ່ງທາງຂຶ້ນນີ້ຊັນຈິກລິກ ເປັນຂັ້ນໄດ ໃຄແຕ່ເພິ່ນມີຂັ້ນໄດໃຫ້ ເພື່ອຊິຮອດຕາດລື ຊຽງລືນີ້ບໍ່ແມ່ນທຳມະດາພີ່ນ້ອງເອີຍ. ລະອິດລະອຽວເພື່ອຊິຮອດນະ. ບຸນບໍ່ຮອດຍ້ອນບໍ່ກ່ຽວ ບໍ່ໄດ້ມາທ່ຽວໄດ໋ແຖວນີ້ນະ. ແມ່ນວ່າຊັ້ນວ່າ ປາບບັກສິບອີກ. ໂອ້ ມາເຈີຕົ້ນຍາງໃຫຍ່ພີ່ນ້ອງເອີຍ ບໍ່ເຫັນຫຼາຍຟ້າຫຼາຍປີແລ້ວນີ້ນະ. ໃຫຍ່ດົວແທ້ດົວວ່າເດ້ ຈິດລິດເລີຍນະ ບໍ່ມີໝ່ອງຕິເລີຍ. ໄປຫຼາຍໝ່ອງ ໄປຫຼາຍທີ່ ຫາກໍເຫັນຕົ້ນໄມ້ໃຫຍ່ ລຽນລຳປຳຢູ່ນີ້. ປາດ ເຫັນບໍ່? ຈັກອຸ້ມຕິ ລອງອຸ້ມເບິ່ງດູ. ຮະ? ໂອ້ ຜະລຶກຫຼາຍ ຜະລຶກຫຼາຍ ຜະລຶກຫຼາຍ. ທີມງານເມື່ອຍພັກຜ່ອນ ສູ້ຕໍ່ ໃກ້ຊິຮອດ. ເຫັນບໍ່ ໄມ້ໃຫຍ່? ອໍ ອັນນີ້ໄມ້ບາກຕິ ອັນນີ້. ໂອ້ຍ ລຳດ້ວຍອີ່ຫຼີ ພຸ້ນນະ ຄວາມສູງຄວາມຍາວ ສອນພີ່ນ້ອງ ສອນ ສອນ ປະມານສາມອຸ້ມ ສີ່ອຸ້ມພຸ້ນລະ ໄມ້ໃຫຍ່. ມາຮອດຈຸດນີ້ ໄດ້ຍິນສຽງປະສົມປະສານ ນ້ຳຕົກຕາດ ສຽງນົກຮ້ອງ ສຽງລົມພັດ ແບບອາກາດສົດຊື່ນເຢັນດີ ປະສົມປະສານກັບນ້ຳຕົກຕາດຕອນນີ້ນະ. ຖືວ່າໃກ້ຊິຮອດຈອດເຖິງແລ້ວ ໝ່ອງທີ່ເຮົາຈະໄປ ກໍຄືນ້ຳຕົກຕາດຊຽງລື. ດຽວລາຍລະອຽດຈຶ່ງໄປເບິ່ງວ່າມັນຊິເປັນຈັ່ງໃດແທ້. ໄປເບິ່ງນຳກັນຈັກໜ່ອຍ ໃຫ້ສົມຄຳລ່ຳລືແທ້ບໍ່ນີ້ນະ. ຍ່າງຂຶ້ນມາຈັກກິໂລ. ແນ່ ໝາກເອົາເລີຍ ໝາກຫຍັງ? ເອົາໝາກກູ. ເຫັນບໍ່? ໄດ້ຍິນສຽງບໍ່? ໄດ້ຍິນສຽງແລ້ວນີ້ນະ. ນີ້ ມາຮອດນີ້ເຫັນເຊືອກແລະເຫັນເພິ່ນມັກກາບ ສາຍກາບແລ້ວນີ້ນະ. ໂອ້ ມີຂົວອີກແລ້ວນີ້ ມີຂົວໄຕ່ໄປຫາຟາກນັ້ນ ໂອນຊານ້ອຍເດ້ນີ້. ໂອ້ ເພິ່ນກໍເຮັດບໍ່ແມ່ນທຳມະດາ ເພື່ອຊິເຮັດຂົວນີ້ໄດ້ກໍໃຊ້ເວລາດົນເຕີບເນາະ ໃຊ້ໂອນຊາກໍວ່າແມ່ນ ຂົວນ້ອຍ. ອັນນີ້ທາງຂົວຂ້າມໄປຕາດຊຽງລືເດີນີ້. ໂອ້ ອ່ອນໂຍບໆ. ໂອ້ ຄັກຫຼາຍ ຄັກຫຼາຍ. ໂອ້ຍ ອຸ້ຍ ໂອ້ ໂຍບ ໂຍບ ອ່ອນໂຍບ ໂຍບ. ອັນນີ້ບັນຍາກາດລອບໆ. ໂອ້ ພີ່ນ້ອງເອີຍ ເຮັດຈັ່ງໃດກໍຢ່າເດີ ໃຫ້ມາສຳຜັດດ້ວຍຕົນເອງ ຈັ່ງຊິຮູ້ແທ້ວ່າມັນເປັນຈັ່ງໃດ. ສະພາບບັນຍາກາດ ຫຼືວ່າອາກາດສົດຊື່ນນັ້ນເອງ. ທີມງານເພິ່ນກຳລັງຈະຂ້າມມາ. ບໍ່ຢ້ານຫວາ? ບໍ່ຢ້ານຫວາ? ບໍ່ຕົກໃຈຕິ? ພຸ້ນ ຄລິບໜຶ່ງຍັງ ພຸ້ນ ມາເລື້ອຍໆ ຢ້ານເອົາເລີຍ. ຟັງສຽງ ຟັງສຽງ ຟັງສຽງຫາຍໃຈ ວ່າເມື່ອຍສ່ຳໃດ. ທີມງານສູ້ບໍ່? ສູ້ບໍ່? ແມ່ນຍັງສູ້. ໂອ້ ບໍ່ທຳມະດາ. ໄດ້ຍິນສຽງຫຍັງບໍ່? ຕິວໆ ນີ້ສຽງນົກເດ້ ປະສົມປະສານກັບສຽງນ້ຳຕົກຕາດ ເປັນບັນຍາກາດອັນທີ່ສົດຊື່ນເດ້ ເພາະວ່າຫາຍາກ. ແນມໄປເບິ່ງກໍມີແຕ່ຕົ້ນຫຍັງເກາະ? ຕົ້ນຕາວ ຕົ້ນຕາວ. ໂອ້ ຫຼາຍຂຶ້ນສາຍນີ້ນະ ມີແຕ່ຕົ້ນຕາວ ມີຕົ້ນບັກກ້ວຍ ເຫັນບໍ່? ໄດ້ຍິນສຽງນ້ຳຕົກຕາດ ແລ້ວກໍສຽງນົກຮ້ອງ. ອັນນີ້ເປັນບັນຍາກາດສົດໆເດີພີ່ນ້ອງເດີ. ຄັນໄດເພິ່ນກະມີການປັບປຸງ ໄປງ່າຍ ໄປງ່າຍມາງ່າຍ. ຊາຄຳບອກເລົ່າແຕ່ເກົ່ານີ້ແມ່ນໄດ້ໄປຕາມ ປີນໄປຕາມຮ່ອມພູຮ່ອມຜານີ້ ດຶງໄມ້ດຶງຕອກໄປ. ແຕ່ ຕ່ວ່າເພິ່ນປັບປຸງແລ້ວ ກໍດຽວນີ້ກໍຍ່າງສະບາຍ. ນີ້ ຄັນເມື່ອຍຫຼາຍເພິ່ນກໍເຮັດແປ້ນນີ້ ໃຫ້ນັ່ງພັກຜ່ອນຫາຍໃຈແລ້ວໄປຕໍ່. ໂອ້ ໄມ້ເປືອຍໂຕນີ້ກໍບໍ່ແມ່ນທຳມະດາ ຄວາມໃຫຍ່ນີ້. ເບິ່ງໄມ້ໃຫຍ່. ມາຮອດນີ້ຈະມີຄັນໄດໃຫ້ຂຶ້ນໂອນຊາຍເດ້ນີ້. ມີຄັນໄດຂຶ້ນ. ວ້າ ໄດ້ຍິນສຽງຍິງພຸ້ຍໆແລ້ວ ພຸ້ນນະ ທາງໜ້າພຸ້ນ ເຫັນບໍ່? ປາດໂທ້ ໄດ້ຂຶ້ນໂອນຊາຍອີກແລ້ວນີ້. ອັນນີ້ພາບບັນຍາກາດລວມເດີ. ໄດ້ຍິນແລ້ວ ສົມຄຳລ່ຳລືແທ້ໆ ຕາດສຽງລື ຕາດສຽງລື. ເພິ່ນຈະເອົາກາບນີ້ມັດກັບຕົ້ນໄມ້ ເພື່ອໄປໄຕ່ໄປຫາຕາດເດ້. ເຫັນແລ້ວ ເຫັນແລ້ວ. ໂອ້ ເພື່ອສົມຄຳລ່ຳລືອີ່ຫຼີ. ໂອ້ ພີ່ນ້ອງເອີຍ ເມື່ອຍສ່ຳໃດກໍອົດຕໍ່ສູ້ແຫຼະ ເພື່ອຈະໄດ້ພາບບັນຍາກາດອັນງາມໆທີ່ສຸດແຫຼະເດ້. ສູ້ ເມື່ອຍ ເຊົາເມື່ອຍແລ້ວບໍ່? ເຊົາແລ້ວ ເຫັນບໍ່? ໂທ້ ໂທ້ ໂທ້. ອໍ ສູງເທົ່າໃດນີ້ພີ່ນ້ອງ? ປະມານຈັກແມັດ? ຮອດ 100 ແມັດເນາະ ນ້ຳໂຕນຕາດນີ້. 100 ປາຍແມັດ. ໂອ້ ຕາດສຽງລືເວີຍ. ຫຼືວ່າເພິ່ນເຮັດອັນນ່າ ໂອນຊາໄປ ຫຼືວ່າອູ່ສະຫວັນ ເພື່ອຍ່າງໄປຫາໝ່ອງນ້ຳຕົກຕາດ. ໄປເລີຍ ໄປເລີຍ. ໂທ້ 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 ງາມອີ່ຫຼີ ງາມອີ່ຫຼີ ງາມແຮງ ງາມແຮງ. ນ້ຳກໍຂາວສັນພານຢູ່. ຄຸ້ມຄ່າເນາະ ກັບຍ່າງປີນຂຶ້ນມາ. ມາແລ້ວກໍເຫັນຄວາມງາມອີ່ຫຼີ. ງາມແຮງ ງາມແຮງ. ຕົວນ້ຳໂຕນມັນແຕ່ເທິງພຸ້ນແຫຼະ ຈອມພູພຸ້ນແຫຼະ ໄຫຼລົງມາ ກໍຊິປະມານ 100 ປາຍ ຄັນບໍ່ກວ່າເດ້. ໂອ້ ຄັນຍາມນ້ຳຫຼາຍຄືຊິຄັກ ແຮງຄັກ ແຮງຄັກກວ່ານີ້ ນ້ຳຊິພຸ່ງ ບໍ່ແມ່ນທຳມະດາ. ໂອ້ຍ ຄວາມງາມພີ່ນ້ອງ ນ້ຳໂຕນຕາດນີ້ ຕົກຕາດນີ້ ຈະພໍເພິ່ນເວົ້າວ່າຕາດສຽງລືຫັ້ນແຫຼະ ໃຫ້ສົມຄຳລ່ຳລືອີ່ຫຼີ. ຄວາມສູງ ຄວາມງາມ ຖ້າຜູ້ໃດບໍ່ທັນຮອດ ມາຮອດຈອດເຖິງ ກໍພະຍາຍາມເດີ ພະຍາຍາມສ້າງໂອກາດໃຫ້ມາທ່ຽວມາຊົມ ມາສຳຜັດກັບອາກາດສົດໆແບບຊີ້ ຫາຍາກເດີ ຫາເບິ່ງໄດ້ຍາກພີ່ນ້ອງເອີຍ. ປານຢູ່ຫ້ອງແອ ບໍ່ໄດ້ເປີດແອເລີຍ ເຢັນຊ່ວຍໆ ຮ້ອນຈັກໄປໃສເບິດ. ມາຮອດນີ້ນີ້ ໂອ້ ຍ່າງຂຶ້ນມາກິນເຫື່ອໄຫຼໄຂ່ຍ້ອຍ ມາຮອດນີ້ຊ້ຳຫ້ອງແອ ຊ້ຳເປີດແອໃຫ້ເປັນແອລວມ. ໂອ້ ຄັກຫຼາຍ ຄັກຫຼາຍ. ທີມງານຜູ້ເມື່ອຍ ນັ່ງຄືວ່າເຢັນ ມີເຫື່ອມີແຮງ. ໂອ້ຍ ພີ່ນ້ອງເອີຍ ຈະມາງາມກະດໍ້ເດ້. ໝົດແລ້ວບັດນີ້ນະ. ນ້ຳນີ້ກໍນ້ຳບໍ່ຫຼາຍ ເຂົ້ານ້ຳໂຕລົງເດີນບ່າຍພຸ້ນເລີຍ. ຝົນຕົກແຮງກະເທແນ່ເນາະ ຕົກແຮງ. ເອົາ ນ້ຳມັນຊິພຸ່ງ ນ້ຳມັນຊິພຸ່ງໄກໆມາພີ້ ເວລາມັນລົງມາແຮງ ແມ່ນບໍ່? ໂອ້ ເຂົາເຮັດໄປຫັ້ນນະ ນ້ຳ ເວລານ້ຳມັນໂຕນມາແຮງແຫຼະ ເຮັດໃຫ້ຕົ້ນເພ. ເມື່ອຍບໍ່ ເມື່ອຍບໍ່? ເຊົາເມື່ອຍແລ້ວ ເຊົາເມື່ອຍແລ້ວ ມີແຮງແລ້ວ. ນ້ຳ ໂອ້ ມັນກໍຢາກ ເນີ້ຍ ມັນເຂົ້າສູ່ລະດູແລ້ງແລ້ວເດ້. ໂອ້ ມັນຊິເປັນອ່າງຢູ່ຕິ ຢູ່ເທິງພຸ້ນເນາະ. ບໍ່ມີຫວາ? ຫ້ວຍ. ຫ້ວຍ ເບິດພູນັ້ນໄຫຼໝົດດຽວນີ້. ໂອ້ ຄວາມໝາຍວ່າມັນຊິເປັນຫ້ວຍໜຶ່ງຢູ່ໃນເທິງພູ ໄຫຼ ໄຫຼມາແຕ່ປະຕາພູນີ້ມາອ້ອມລົງນີ້ໝົດ. ອັນນີ້ຕາມການບອກເລົ່າເດ້ ອັນນີ້ບໍ່ໄດ້ສຳຫຼວດກວດກາອີ່ຫຍັງໃດ ກໍເວົ້າໄປຕາມການບອກເລົ່າ. ໜ້າຊິເປັນຈັ່ງຊັ້ນ. ດິນໄວ້ມັນໜາວ ຫາຍໄປເຖິງບໍ່ແຫ້ງເລີຍ. ຄວາມຈິງອັນນີ້ເອົາມາໃສ່ນີ້ມັນອັນນັ້ນໃດ. ອີ່ມອົກອີ່ມໃຈແລ້ວ ມາຮອດຈອດເຖິງເຫັນແລ້ວກໍ ໂອ້ ງາມຫຼາຍ ຄຸ້ມຄ່າກັບການເມື່ອຍ ຍ່າງມາເຫັນເລີຍ. ແບບອາຍນ້ຳມານີ້ ປ້າ ເຢັນພີ່ນ້ອງເອີຍ ເຢັນ ຈະໄດ້ໜາວພຸ້ນແຫຼະ ດູໄປນີ້ນະ ອັນນີ້ຍັງຄາຍຄວາມຮ້ອນຢູ່ຕອນນີ້ນະ. ປະມານເທົ່າໃດຄວາມສູງ? 200 ຮອດບໍ່? ຮະ? ໂອ້ 200 ແມັດພຸ້ນແຫຼະ. ຈາກຫັ້ນຂຶ້ນໄປຫັ້ນກໍໄດ້ 50 ແລ້ວ ຕົວນ້ຳໂຕນຕົວນີ້. ພີ່ນ້ອງເອີຍ ມາຮອດຈອດເຖິງແລ້ວ ຕາດຊຽງລືເດີ ຢູ່ທີ່ເມືອງບົວລະພາ ແຂວງຄຳມ່ວນ. ຖືວ່າພວກເຮົາໃຊ້ເວລາການຂຶ້ນມານີ້ກໍໃຊ້ເວລາເກືອບຊົ່ວໂມງເນາະ ເພື່ອຍ່າງຂຶ້ນມາຮອດຈຸດນີ້. ມາແລ້ວກໍໜ້າອີ່ມໃຈເນາະ ເຫັນຄວາມງາມຂອງນ້ຳໂຕນຕາດ ພີ່ນ້ອງ ໜ້າປະທັບໃຈ. ຖືວ່າທຳມະຊາດ ບໍ່ມີໃຜແຕ່ງ ບໍ່ມີໃຜປັ້ນ. ອັນນີ້ແມ່ນເກີດຂຶ້ນຈາກທຳມະຊາດແທ້ໆຂອງບ້ານເຮົາເມືອງເຮົາເນາະ ເປັນໜ້າພາກພູມໃຈ. ເອົາ ເຊີນຊວນບັນດາພີ່ນ້ອງປ້ອງປາຍ ຖ້າຜູ້ໃດມີໂອກາດກໍກຽມມາທ່ອງທ່ຽວ ມາເບິ່ງກັບສະພາບສຳຜັດກັບຄວາມເປັນຈິງເນາະ ວ່າຊິເປັນຈັ່ງໃດ ກ່ຽວກັບຕາດຊຽງລືເນາະ. ສະນັ້ນເຊີນຊວນໃຫ້ບັນດາທ່ານມາທ່ອງທ່ຽວ ແລະ ມາເບິ່ງສຳຜັດບັນຍາກາດລອບໆ ຫຼືວ່າຕົວຈິງເນາະ ຊິຮູ້ສຶກຈັ່ງໃດ. ຕາມຂ້າພະເຈົ້າເມື່ອຍມານີ້ກະຖືວ່າຂຶ້ນມາເຫັນແລ້ວກະອີ່ມອົກອີ່ມໃຈເນາະ ທີ່ໄດ້ເຫັນ. ໂອ້ ຄັກຫຼາຍ ຄັກຫຼາຍ ງາມອີ່ຫຼີ ສົດຊື່ນອີກເນາະ. ໂອ້ ພີ່ນ້ອງເດີ ເຊີນຊວນເດີ ຖ້າຜູ້ໃດບໍ່ທັນມາຮອດຈອດເຖິງນະ ເຊີນຊວນມາສຳຜັດບັນຍາກາດນ້ຳໂຕນຕາດ ອາກາດເຢັນ ທຳມະຊາດ. ໂອ້ຍ ຫາທີ່ໃສບໍ່ປຽບເໝືອນລະ. ຕາດກະງາມ ນ້ຳກະໃສ ອາກາດກະສົດຊື່ນ ອາຍຸກະຍືນ ໄມ້ກະໃຫຍ່. ພາຄອບພາຄົວມາຫຼິ້ນເດີ ຖ້າຜູ້ໃດມີໂອກາດ ພະຍາຍາມສ້າງໂອກາດມາ. ອັນນ່າ ຕາດຊຽງລື ເມືອງບົວລະພາເນາະ. ໂອ້ ສະອອນ ສະອອນ. ກໍແຈ້ງດີເນາະ. ແຈ້ງດີເດ້. ມັນບໍ່ແດດບໍ່ຫຍັງ. ເຂົ້າດີແມ້ ເຂົ້າມາມັນດີແມ້. ທີມງານ ທີມງານ ງາມຫຼາຍແມ່ນບໍ່? ເຂົ້າມາ ເຂົ້າມາ ມັນກໍງາມຢູ່ ກ້ອງກໍໄດ້ ນີ້. ອ້າຍບ່າວຫຼໍ່ມາ ມີແຕ່ຜູ້ຫຼໍ່ໆເວີຍ. ບໍ່ ດຽວຈັກໜ້ອຍອັນນັ້ນດອກ ຊິອັນນ່າ ຊິໄປຖ່າຍແບບຈັບນ້ຳຈັກໜ້ອຍ ດຽວ ໃຈເຢັນໆ ຕອນນີ້ອັນບັນທຶກໄວ້ກ່ອນ. ນີ້ມັນມີກ້ອນຫີນກັບໝູ່ເລີຍ ໂອ້ ມານ້ຳຫຼາຍ ນ້ຳແຫ້ງນະ ພວກຄົນເຫັນ ຢູ່ບໍ່ໄດ້ເລີຍ ເຈົ້າຂອງແນ່ກ້ອນຫີນນັ້ນແຫຼະ ປຽກໝົດເລີຍແຖວນັ້ນ ໂອ້ ດຽວເບິ່ງ ດຽວມືໃຫ້ມັນແດດກ້ອນຫີນກັນ ຢ່າມັນທັນ. ເອົາໄດ້ໄໝ ຖ່າຍໄວ້ ຖ່າຍຕອນຖ່າຍນະ ໂອ້ ເອົາຕົວນີ້ເດ້ ມັນຄ່ອຍມ່ວນໄດ້ ຄ່ອຍຄັກເດ້. ມີຄົນຂຶ້ນໄປຮອດພຸ້ນແລ້ວ ຕົ້ນໄມ້ພຸ້ນ ມີລະ ດຽວລົງມາ ຄົນພື້ນທີ່ເພິ່ນວ່າສູງເດ້ ໃຊ້ເວລາມື້ໜຶ່ງໄປກັບໄດ້ວ່າຊັ້ນ ຂຶ້ນພູ. ເຮັດເອົາເລີຍ. ແຕ່ວ່ານ້ຳນີ້ເປັນສີນີ້ຕະຫຼອດຫວາ? ສ່ຳນີ້ແຫຼະຫວາ? ແມ່ນແຫຼະ ແຕ່ມັນຈະໃສຍາມແລ້ງ ພວກຂ້ອຍຂຶ້ນຮອດພຸ້ນໄດ້ໃດ໋. ຮະ? ຂຶ້ນຮອດພຸ້ນໄດ້ໃດ໋. ເທິງພຸ້ນນະ? ເອີ ຂຶ້ນໂຄກໄປພຸ້ນນະ. ຕອນ ມ.4 ມ.5 ນີ້ລະ ຢູ່ບໍ່ໄດ້ນະເດ ກໍຕົງຂອງກັນໄມ້ນັ້ນແຫຼະ. ຮົ່ມໄມ້ຫັ້ນໂລດ. ແລ້ວກໍຮ້ອງລົງໃສ່ໝູ່ຢູ່ນີ້ແຫຼະ. ໂອ້ຍ ກ້າຊະວະ. ເອົາອີ່ຫຼີ ເວົ້າຄວາມຈິງ ແຕ່ນອນກາງຄືນມາເຈົ້າຮູ້ບໍ່? ອຶກຍຸກຢູ່ ຢ້ານ. ຢ້ານ. ໂອ້ ຕອນນັ້ນຂຶ້ນໄປນະບໍ່ຢ້ານ ມັນກາງຄືນມາຕົກໃຈ. ເອີ ເອົາມາໃສ່ເປັນມື້ໆ ພຸ້ນຕິຫວາ ຂຶ້ນໄປ? ບໍ່ ໄປກັບ ໄປກັບໄດ້. ຕົວນີ້ກໍໄດ້ແລ້ວອະ. ເຈົ້າບໍ່ຄ່ອຍຂຶ້ນຈັກເທື່ອ ແຕ່ວ່າໄປທາງນັ້ນມັນຈະພຽງ. ໂອ້ຍ ນີ້ກໍຍັງຢ້ານຢູ່ນີ້ນະ ດຽວໄປ ຂຶ້ນໄປມັນກໍພຽງເລີຍໃດ໋. ມັນພຽງ ມັນເປັນອັນນັ້ນບໍ່ ໜ້ານ້ຳບໍ່? ແມ່ນ. ບໍ່ ເປັນໜ້ານ້ຳຫຼືວ່າ? ອັນ ນ້ຳກໍຫ້ອມໆໜຶ່ງ. ໂອ້ ບໍ່ແມ່ນ ມັນບໍ່ໄດ້ເປັນຫ້ວຍ ເປັນອ່າງ ເປັນຫຍັງ ມັນໄຫຼມາຕາມປົກກະຕິ. ໄຫຼທຳມະຊາດໃນນ້ຳ ຕື້ນໆໜຶ່ງ. ມີປ່າບອນນ້ອຍໆ ໄຫຼມາ ນ້ຳມັນໄຫຼແຮງມາ ກະຊາດໄຫຼແຮງເລີຍ. ກໍສະແດງວ່າມັນເປັນສາຍນ້ຳໜຶ່ງທີ່ເທິງພູ. ມາໂຮມໝົດເລີຍ ມາໂຮມທຸກພູ ມັນໄຫຼອ້ອມຕົວນີ້ ນ້ຳທີ່ເທິງພູມັນຈະບໍ່ໄຫຼຊະລົງມາພີ້. ອັນນີ້ບັນຍາກາດລອບໆເດີ. ໂອ້ຍ ພີ່ນ້ອງເອີຍ ຄັນວ່າຜູ້ໃດບໍ່ໄດ້ມາກໍພະຍາຍາມສ້າງໂອກາດມາເດີ. ທ່ອງທ່ຽວຢູ່ເມືອງລາວນີ້ຫຼາຍ ໄປແຂວງໃດກໍຫຼາຍ. ອັນນີ້ແມ່ນດ້ານລຸ່ມເນາະ ທີ່ພວກເຮົາປີນຂຶ້ນມາຫັ້ນ. ພໍດີເນາະ. ອັນນີ້ວິດີໂອ ບໍ່ດີນະ ວິດີໂອ. ດຽວໄດ້ກ້ອງງາມຈັກໜ້ອຍກ່ອນ ຊິໄປຢືນໃຫ້ກ່ອນ. ຄວາມງາມພີ່ນ້ອງເອີຍ ໂອ້ ສຸດຍອດ ສຸດຍອດ ອາກາດກໍເຢັນ ເວລານ້ຳຖັງມານີ້ເຢັນ ເຢັນ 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 ສຸດນ້ຳນະ ງາມຫຼາຍ ງາມຫຼາຍ. ສຸດຍອດ ສຸດຍອດ. ຖ້າຜູ້ໃດສົນໃຈເດີ ມາທ່ຽວເດີ ຕາດຊຽງລືຢູ່ເມືອງບົວລະພາ ແຂວງຄຳມ່ວນຂອງພວກເຮົາ ຖືວ່າງາມທີ່ສຸດເນາະ ງາມທີ່ສຸດ ແລ້ວກໍສູງ ຕາມທີ່ເຫັນມານີ້ຖືວ່າຕາດຊຽງລືນີ້ເນາະ ຖືວ່າສູງກວ່າໝູ່ເລື່ອງຕາດ ແລ້ວຄວາມງາມຄັກ ຖືວ່າສາມາດດຶງນັກທ່ອງທ່ຽວມາທ່ຽວນີ້ ໂອ້ ຫຼາຍພໍສົມຄວນ. ຢ່າລືມ ຢ່າພາດ ຢ່າພາດໂອກາດເດີພີ່ນ້ອງເດີ ຫາໂອກາດມາທ່ອງທ່ຽວເນາະ ກໍຖືວ່າເປັນຕາດໜຶ່ງທີ່ມີຄວາມສວຍງາມບໍ່ແພ້ກັບຕາດອື່ນເນາະ. ອັນນີ້ແມ່ນເຮົາເຫັນສະແດງເຖິງຄວາມອຸດົມສົມບູນເນາະ ຂອງທຳມະຊາດຢູ່ບ້ານເຮົາເມືອງເຮົາ ພີ່ນ້ອງເອີຍ.